ໃນວັນທີ 4 ສິງຫາ ປີ 2026 ທີ່ຫ້ອງປະຊຸມຫ້ອງວ່າການແຂວງອຸດົມໄຊ ໄດ້ຈັດພິທີປະກາດແຕ່ງຕັ້ງປະທານ, ຮອງປະທານ ແລະ ຄະນະສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 4 ຢ່າງເປັນທາງການ. ພິທີດັ່ງກ່າວໄດ້ດຳເນີນໄປພາຍໃຕ້ການເປັນປະທານຂອງທ່ານ ກອງແກ້ວ ໄຊສົງຄາມ ກຳມະການສູນກາງພັກ, ຮອງປະທານຄະນະປະຈຳສະພາແຫ່ງຊາດ, ພ້ອມດ້ວຍທ່ານ ບຸນຄົງ ໄລຈຽມພອນ ກຳມະການສູນກາງພັກ, ເລຂາພັກແຂວງອຸດົມໄຊ, ມີຄະນະກຳມະການປົກຄອງແຂວງ, ເມືອງ, ຕະຫຼອດຮອດຄະນະສະມາຊິກສະພາປະຊາຊົນແຂວງອຸດົມໄຊ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມຢ່າງພ້ອມພຽງ. ໃນພິທີ, ທ່ານ ບຸນຄົງ ໄລຈຽມພອນ ໄດ້ຂຶ້ນລາຍງານສະພາບລວມຂອງແຂວງ, ລວມເຖິງການເຄື່ອນໄຫວວຽກງານຕາມພາລະບົດບາດ ນັບຕັ້ງແຕ່ກອງປະຊຸມຄັ້ງປະຖົມມະລຶກມາເຖິງປັດຈຸບັນ. ວຽກງານດັ່ງກ່າວແມ່ນໄດ້ສຸມໃສ່ຢ່າງຕັ້ງໜ້າ, ໂດຍສະເພາະໃນດ້ານນິຕິບັນຍັດ, ດ້ານການຕົກລົງບັນຫາສຳຄັນຂອງຊາດ, ດ້ານການຕິດຕາມກວດກາ, ການລົງພົບປະຜູ້ມີສິດເລືອກຕັ້ງ, ພ້ອມທັງໄດ້ວາງທິດທາງແຜນການໃນຕໍ່ໜ້າ. ພ້ອມດຽວກັນນີ້, ຄະນະຮັບຜິດຊອບກໍໄດ້ຜ່ານມະຕິຂອງຄະນະປະຈຳສະພາແຫ່ງຊາດ ສະບັບເລກທີ 184/ຄປຈ ລົງວັນທີ 8 ກໍລະກົດ ປີ 2026 ວ່າດ້ວຍການສ້າງຕັ້ງກົງຈັກ ແລະ ແຕ່ງຕັ້ງຄະນະສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 4 ແຂວງອຸດົມໄຊ, ເຊິ່ງຕົກລົງແຕ່ງຕັ້ງທ່ານ ບຸນຄົງ ໄລຈຽມພອນ ເປັນປະທານ, ທ່ານນາງ ຄຳໝັ້ນ ແກ້ວບຸນຮວນ ເປັນຮອງປະທານ, ສ່ວນຄະນະກຳມະການປະກອບມີ ທ່ານນາງ ວິລະວອນ ພັນທະວົງ, ທ່ານ ແກ້ວຈະເລີນ ເຊຍຢິງຢ່າງ, ທ່ານ ດອກເຕີ ນາງ ສິດທິວອນ ຫົງສາຄອນ, ທ່ານ ຄອນສີ ໄຊຍະມອນ, ທ່ານນາງ ມະນີຈູ ຢາດຈົງວາ ແລະ ທ່ານ ພັນໂທ ແກ້ວວິເສດ ລູກສອນນ້ອຍ, ພ້ອມມອບຂໍ້ຕົກລົງໃຫ້ແກ່ບັນດາທ່ານທີ່ໄດ້ຮັບການແຕ່ງຕັ້ງຢ່າງສົມກຽດ. ພິທີ ທ່ານ ກອງແກ້ວ ໄຊສົງຄາມ ໄດ້ໃຫ້ກຽດໂອ້ລົມ. ກ່ອນອື່ນໝົດ, ທ່ານໄດ້ກ່າວຍ້ອງຍໍສັນລະເສີນຕໍ່ຜົນສຳເລັດທີ່ຄະນະຍາດມາໄດ້ໃນໄລຍະຜ່ານມາ ກໍຄືໃນໄລຍະ 6 ເດືອນຕົ້ນປີ 2026 ພ້ອມໄດ້ເນັ້ນໜັກໃຫ້ທຸກພາກສ່ວນສືບຕໍ່ເອົາໃຈໃສ່ແກ້ໄຂຕໍ່ບາງບັນຫາທີ່ຍັງຄົງຄ້າງ. ສຳຄັນທີ່ສຸດແມ່ນການຮ່ວມແຮງຮ່ວມໃຈກັນ ຈັດຕັ້ງປະຕິບັດໜ້າທີ່ການເມືອງອັນໃຫຍ່ຫຼວງ ແລະ ມີກຽດສະຫງ່າ ໃຫ້ປະສົບຜົນສຳເລັດຕາມລະດັບຄາດໝາຍທີ່ພັກ, ລັດ ແລະ ປະຊາຊົນມອບໝາຍໃຫ້.